ໂດຍ ສະບາຍດີທຸກຄົນ ນຸກນິກເນາະ ແກ້ວພິສິດ ອຸ່ນດາລາເດີ ເຈົ້າຂອງຫ້ອງເສື້ອອຸ່ນດາລາຜ້າໄໝ ແລ້ວກະອຸ່ນດາລາປ່ອຍກູ້ເງິນດ່ວນ ແລ້ວກະເປັນຊ່າງແຕ່ງໜ້າເນາະ ນຸກນິກເມກອັບ. ໂດຍສຳລັບປີນີ້ກໍຮູ້ສຶກຕື່ນເຕັ້ນເນາະ ເພາະວ່າເປັນປີທຳອິດ ແລ້ວກະທາງເຮົາກໍໄດ້ເປັນສະປອນເຊີ. ປີນີ້ກໍຮູ້ສຶກດີໃຈເນາະ ເພາະວ່ານຸກນິກເອງກໍໄດ້ມີສ່ວນຮ່ວມໃນການເປັນສະປອນເຊີ ສະໜັບສະໜູນງານປະກວດນາງສາວຜ້າໄໝລາວປະຈຳປີນີ້. ກໍທາງນີ້ກໍເດີນທາງມາແຕ່ໄກເລີຍ ກໍຮູ້ສຶກຕື່ນເຕັ້ນ ແລ້ວກະຕື່ນເຕັ້ນແທນນ້ອງໆເນາະ ກະເປັນແຮງເຊຍໃຫ້ທຸກຄົນສູ້ໆ ແລ້ວກະເປັນກຳລັງໃຈໃຫ້ທຸກຄົນຄວ້າຕຳແໜ່ງທຸກຕຳແໜ່ງເດີ. ສຳລັບນາງສາວຜູ້ທີ່ຈະໄດ້ຮັບຕຳແໜ່ງລາງວັນຊະນະເລີດໃນຄ່ຳຄືນນີ້ເນາະ ນຸກນິກເອງກໍຂໍສະແດງຄວາມຍິນດີ ແລ້ວກະຍິນດີຕ້ອນຮັບນ້ອງໆເຂົ້າສູ່ການເຜີຍແຜ່ວັດທະນະທຳລາວ ກໍຄືການນຸ່ງຖືທີ່ເປັນເອກະລັກ ແລ້ວກະເຊັ່ນດຽວກັນນັ້ນກໍຄຽງຄູ່ກັບການອະນຸລັກ ແລ້ວກະການສົ່ງເສີມໄວໜຸ່ມລາວໃຫ້ມີຄວາມຮູ້ຄວາມສາມາດ ແລ້ວກະຄຽງຄູ່ກັບການຮັກສາວັດທະນະທຳຕະຫຼອດຍິ່ງໆຂຶ້ນໄປເລີຍ. ໂດຍສຳລັບຂອງພວກເຮົາເນາະ ທາງຮ້ານເຮົາກໍຈະຄິດວ່າທາງເຮົາເອງຈະມີການປະກວດນາງສາວອຸ່ນດາລາຜ້າໄໝ ຖ້າວ່າເປັນໄປໄດ້ ກໍຈະຢາກໃຫ້ທາງນາງສາວຜ້າໄໝລາວພ້ອມທີມງານເຂົ້າຮ່ວມການປະກວດຢູ່ທີ່ແຂວງສະຫວັນນະເຂດເນາະ ເພາະວ່າທາງເຮົາກໍພ້ອມ ແລ້ວກະທີ່ຈະຊັບພອດ ແລ້ວກະຍິນດີຕ້ອນຮັບ. ສຳລັບໂປຣເຈັກການປະກວດນາງສາວອຸ່ນດາລາຜ້າໄໝປະຈຳປີ 2024 ຂອງພວກເຮົາເນາະ ກໍຢູ່ໃນຂັ້ນຕອນການທີ່ຍື່ນເອກະສານ ຄິດວ່າປີນີ້ອາດຈະເຮັດການປະກວດໃນຄ່າວໆ ຄິດວ່າທາງເຮົາກຳລັງປະກອບເອກະສານ ແລ້ວກະຍື່ນທາງ ພວທ ແລ້ວກະທາງຊາວໜຸ່ມແຂວງ ຖ້າວ່າເພິ່ນໃຫ້ການສະໜັບສະໜູນ ເຮົາກໍຈະໄດ້ເຮັດການປະກວດ ແຕ່ຖ້າວ່າເອກະສານຍັງແບບດຳເນີນການບໍ່ເຖິງ ແບບວ່າແບບລ່າຊ້າ ເຮົາກໍຈະເຮັດການຈັດກິດຈະກຳຄັດເລືອກຮູບຖ່າຍຄືປີກາຍນີ້ເຊັ່ນເຄີຍເນາະ ແຕ່ວ່າຈະມີການຈັດກິດຈະກຳດີໆນີ້ຂຶ້ນມາເປັນປີທີສອງແນ່ນອນ. ທຸກຄົນຖ້າລຸ້ນ ແລ້ວກະຖ້າເຊຍເດີ. ໂດຍສຳລັບເຮົາກໍຄິດວ່າຮູ້ສຶກດີໃຈ ແລ້ວກະໄດ້ຮັບຜົນຕອບຮັບຫຼາຍແຮງເນາະ ແລ້ວກະທາງໄວໜຸ່ມນ້ອງໆກໍໃຫ້ການສະໜັບສະໜູນ ແລ້ວກະໃຫ້ຄວາມສົນໃຈຫຼາຍ ແລ້ວກະສະປອນເຊີທຸກໆທ່ານ ກໍຖືວ່າເຮົາເຮັດເປັນປີແລກ ເພິ່ນກໍໃຫ້ການສະໜັບສະໜູນ ແລ້ວກະຄຽງຄູ່ເຮົາຕະຫຼອດມາ ກໍຄິດວ່າເຮົາກໍເປັນມືໃໝ່ໃນການຈັດເນາະ ກິດຈະກຳ ກໍຮູ້ສຶກດີໃຈແຮງ ແລ້ວກະຫາຄຳກ່າວບໍ່ໄດ້ ມີແຕ່ວ່າຂອບໃຈທຸກໆການສະໜັບສະໜູນທຸກທ່ານເລີຍ. ສຳລັບເມນູອາຫານກໍຄືເປັນກິດຈະກຳເນາະ ທີ່ເປັນເຂົ້າປຸ້ນແຈ່ວຂີງ ສະຫວັນນະເຂດສູດອີ່ແມ່ ກໍຄືແບບເຮັດຂາຍໃນແບບ 4-5 ປີຫຼັງແລ້ວ ກໍເປັນແບບວ່າເຮົາບໍ່ມີໂອກາດໄດ້ຂາຍ ແບບຄິດຮອດອາຊີບເກົ່າຫັ້ນນະ ກໍເລີຍວ່າເຮັດ ມີແຜນທີ່ຈະເປີດຮ້ານ ແລ້ວກະລອງຂາຍເບິ່ງ ກະຜົນຕອບຮັບກະດີແຮງ ຂາຍດີແຮງ ຈົນຂາຍບໍ່ທັນເລີຍ. ໂດຍສຳລັບທຸລະກິດຂອງການປ່ອຍເງິນກູ້ຂອງນຸກນິກເນາະ ກໍເຮົາກໍເລີ່ມເປີດ ກໍຄືວ່າເປັນບາດກ້າວນ້ອຍໆ ກະຄິດວ່າຈະພັດທະນາຂຶ້ນ ແລ້ວກະຜົນຕອບຮັບລູກຄ້າເຮົາກໍເລີ່ມຫຼາຍຂຶ້ນ ເຮົາກໍປ່ອຍເງິນທຸກໆອາຊີບເລີຍ ເປັນທະຫານ ຕຳຫຼວດ ພະນັກງານ ຄູ ທຸກໆຄົນ ເຮົາກໍສາມາດປ່ອຍທຸກໆຄົນເລີຍ ຖ້າວ່າມີອາຊີບທີ່ສາມາດຊຳລະໃຫ້ເຮົາໄດ້ ແລ້ວກະບໍ່ຂັດສົນ ເຮົາກໍປ່ອຍໃຫ້ໃນວົງເງິນທີ່ຕາມວົງເງິນທີ່ລູກຄ້າສາມາດຈ່າຍໄດ້ຕໍ່ເດືອນ. ໂດຍສຳລັບການແຕ່ງໜ້າຂອງນຸກນິກກໍເປີດເປັນປະຈຳຢູ່ແລ້ວເນາະ ປັດຈຸບັນນີ້ນຸກນິກກໍໄດ້ມີການໄປເພີ່ມເຕີມເທັກນິກນຳອ້າຍອາເລັກ ອ້າຍແຊມมี่ ແລ້ວກະຢູ່ທີ່ປະເທດໄທເນາະ ຢູ່ທີ່ກຸງເທບ ກໍໄດ້ຮັບບົດຮຽນຫຼາຍໆ. ນຸກນິກຄິດວ່າການທີ່ເຮົາເປັນຊ່າງແຕ່ງໜ້າ ເຮົາຕ້ອງບໍ່ຢຸດພັດທະນາ ເປັນນ້ຳທີ່ບໍ່ເຕັມແກ້ວ ແລະເຮົາກໍສາມາດຝຶກຝົນຕົວເອງໄປເລື້ອຍໆ ແລ້ວກໍຝາກຕິດຕາມນຸກນິກແດ່ເດີທຸກຄົນ ແລ້ວກໍຝາກຊັບພອດນຸກນິກທຸກໆອາຊີບດ້ວຍ. ໂອເຄ ຂອບໃຈ. ຂອບໃຈ.